ຢາກຕົ້ມກິນ ເພາະວ່າມັນມີອັນຂໍ້ດີກໍຄື ສາເຫດທີ່ເຂົາເຈົ້າເຮັດແບບນີ້ ເນື່ອງຈາກວ່າເຂົາປູກມັນຕົ້ນ ເຂົາອັນຢາກກິນເດ້ທຸກຄົນ. ສະແດງວ່າມູນຄ່າລວມທັງຊ່າງ ທັງອັນອຸປະກອນນີ້ກໍປະມານ 100 ກວ່າລ້ານບໍ່? ແມ່ນ. ໂອ້ ດຽວນີ້ກໍສ້າງຄອບຄົວແລ້ວບໍ່ ຫຼືວ່າໂສດ? ຮຽບຮ້ອຍ ຮຽບຮ້ອຍ. ໂອ້. ເອົາ ສະບາຍດີທຸກຄົນ ຍິນດີຕ້ອນຮັບພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ ໃຫ້ກຳລັງໃຈແກ່ບ່າວຕັ້ມຄົນດອຍນະທຸກຄົນນະ. ກະສຳລັບ EP ນີ້ກໍຕໍ່ຈາກ EP ມື້ວານນີ້ແຫຼະທຸກຄົນ. ເປັນໝູ່ບ້ານລັບແລຄືເກົ່າ ເມືອງສະໝຸຍ ແຂວງສາລະວັນ. ເປັນໝູ່ບ້ານທີ່ໜ້ອຍຄົນຮູ້ຈັກນະທຸກຄົນ ແຕ່ວ່າຄົນໃນທ້ອງຖິ່ນນີ້ກໍຮູ້ຈັກດີ ແຕ່ວ່າຄົນນອກເຂົາເຈົ້າຈະບໍ່ຮູ້ຈັກນະ. ມັນຕ່າງກັນ ຈ້າບໍ່? ໂອ້ ເອີ ມາ ມາ ຂໍ້ດີອັນເກີ ຂໍ້ດີແອບເນາະ ມາ ໄອ້ມາ ຂີ້ລັງ. ໂອ້ ເຂົາເຈົ້າຢາກຕົ້ມອັນ ຢາກຕົ້ມກິນໄດ໋ນີ້ ຢາກຕົ້ມກິນ ເພາະວ່າມັນມີອັນຂໍ້ດີກໍຄືຢາປົວໝາກໄຂ່ຫຼັງ. ເອົາມາ ເອົາມາຫານ້ອງດອກ. ຫາເນາະ. ເອີ ແລະມາ ແລະລາວ ລາວ ວີໂຕ ວີ ແມ່ໂຕ ມາແຕ່ເພດເຈົ້າ ແລະຢູ່ນຳມາ. ອັນນີ້ຈະເປັນນະ ຄືຫຍ້າຍຸບເນາະ. ອັນນີ້ຈະເປັນຫຍ້າຄາ ອັນນີ້ຮາກຫຍ້າຄາໄດ໋ ກໍເອົາອັນນີ້. ມີແຕ່ສອງຢ່າງນີ້ບໍ່? ໜຶ່ງບາດຢ່າງເດີ. ໂດນບາດໂດນ. ໂອ້ ແລ້ວຕົ້ມກິນ ອັນດີໝາກໄຂ່ຫຼັງ. ເອີ ໂອ້ ຫຼືວ່າອະລັງເອີຍ ສວນປະກອບ ເອີຍນະ ກະ ກະມະມ່ວງ ກະມະມ່ວງ ກິນບັດຫັງໆ ກິນບໍ່ເອີ ຄືບໍ່ເອີ ກະທັງຊວນກິນ ກະນາຍດອກ ບັດກິນກະ ບັດງອເກ ຢຳ. ໂອ້ ຕົ້ມກິນໝູ ຕົ້ມເປື່ອຍນຳ ໄຂ່ຫຼັງມາຢູ່ກັດໆ ຢູ່ເດືອກ ໄຂ່ຫຼັງ ອໍ ທຸກຄົນ ອັນນີ້ຈະເປັນຢາດີໝາກໄຂ່ຫຼັງເດີ ຖ້າຜູ້ໃດອັນເປັນໝາກໄຂ່ຫຼັງ ນິ້ວໝາກໄຂ່ຫຼັງກະອັນນີ້ຈະເປັນຫຍ້າໂຕອັນ ຖ້າເປັນພາສາອື່ນວ່າກະຈຽດ ແຕ່ວ່າອັນນີ້ໂຕມັນ ເຮົາຢຽບແລ້ວມັນຍຸບແບບນັ້ນນະທຸກຄົນ. ອັນນີ້ກໍຈະເປັນຫຍ້າຄາ ຮາກຫຍ້າຄາ ເຂົາເຈົ້າເອົາແລ້ວເຂົາເຈົ້າຕົ້ມ ຕົ້ມເປັນນ້ຳກິນນະ ຈະດີໝາກໄຂ່ຫຼັງໄດ໋. ໂອ້ໂຫ ເດີແຕ່ມາກະນະໂຈນ ເດີແຕ່ກ່ອນເດີ. ໂອ້ ໃສ່ອີ່ຫຼີໄດ໋ ນີ້ເປັນນ້ຳແຕ່ພູເຂົາເອົາ ໂຄງການຕັນເອົາເລີຍ ໂຄງການກະນະບໍ່. ໂອ້ ນີ້ເປັນນ້ຳມາແຕ່ພູ ສະດວກສະບາຍໄດ໋ ໃນກິນນີ້ນະ ເລີຍບົນປິດປະເລີຍ. ໂອ້ ເນາະ ເນາະ ຄືມາດອນ ດອລວມ ດອຫຼັງ ນາບໍ່ ນາບໍ່ສ່ວນຕົວ ໂຄງການພາດເດ. ໂອ້ ອ້າວ ນີ້ເປັນ ພາດເວນແຊມໂດ ເປັນຂອງສ່ວນຕົວເດ້ນີ້. ເອີ ເປັນນ້ຳທີ່ສະດວກສະບາຍ ບາງຄົນເຂົາເຈົ້າເອົາກະຟຸຍນີ້ກະຖັງນ້ຳ ແຕ່ບາງຄົນເຂົາເຈົ້າຈະເອົາລົດຫຼໍ່ແບບນັ້ນນະທຸກຄົນ. ເນີມຢາກເດ ຕອງກໍຕ່ອຍຕົ້ມລຽນໂດ ຕອນໂດເທົ່າໃດ ຕໍ່ແຫ່ງສັ່ນ ແຫ່ງຜະລິດເລີ່ມມາແຂງຫຼັງກັນນະ ສັ່ນເລີຍ. ຢູ່ຕອງກໍຕະເຖິມາ ເອີ ລາຍຢູ່ລະໃຫ້ແລ ນັ້ນເນົາ ເນີມມາແຂງຫຼັງ ເປັນຫຍັງ ຕໍ່ແຫ່ແລ້ວ. ໂອ້ ເລີຍມາເດີນ ເດີນໄປໃຫ້ບົນຢ່າປີປາຍຕິ ມາເລີຍດີນີ້ ເດືອນມຸລວຍກິນບຸງ ເດືອນມຸລວຍເດີນນຳມົງຂຶ້ນໄປ. ບັດນາເຮກໍຮຸ່ງເຮີ ອ້າຍເພິ່ນກໍເປັນນິ້ວໝາກໄຂ່ຫຼັງນະທຸກຄົນ ແຕ່ວ່າເພິ່ນວ່າປິ່ນປົວກະຫຼາຍເທື່ອແລ້ວ ມັນບໍ່ດີ ໄປເອົາຢາຕາມ ເອົາໂຕເຂົາສຳເລັດຮູບແລ້ວ ກໍວ່າມັນບໍ່ດີ. ດຽວນີ້ກະຍັງອີກວິທີໜຶ່ງ ເພິ່ນກະໄດ້ຮຽນຮູ້ມາ ກະເຂົາເຈົ້າເອົາຫຍ້າຄາກັບຫຍ້າຍຸບນີ້ມາຕົ້ມເອົາ ແລະ ກິນ ເພິ່ນວ່າກະດີໝາກໄຂ່ຫຼັງຄືກັນ ຕາມທີ່ຄຳສອນທີ່ເພິ່ນໄດ້ຮັບມາເດ້. ອັນນີ້ຈະເປັນໂຊນທີສອງ ຫຼືວ່າໂຊນທີສາມກໍວ່າໄດ້ນະທຸກຄົນ ເພາະວ່າໝູ່ບ້ານນີ້ຈະມີສີ່ໂຊນ. ກຸ່ມເບື້ອງເທິງຫັ້ນຈະອີກກຸ່ມໜຶ່ງນະ ກຸ່ມນີ້ອີກກຸ່ມທີສາມ ແຕ່ວ່າຫຼັງຄາເຮືອນກະຈະບໍ່ຫຼາຍແດ່ນະ ແຕ່ວ່າກຸ່ມນີ້ຈະເປັນເຊື້ອສາຍໜຶ່ງ ກຸ່ມຢູ່ລຸ່ມຫັ້ນອີກເຊື້ອສາຍໜຶ່ງນະ ກຸ່ມຢູ່ເທິງຫັ້ນກໍອີກເຊື້ອສາຍໜຶ່ງນະທຸກຄົນ. ອັນນີ້ກໍຈະເປັນກຸ່ມຊົນເຜົ່າກະໂດນະ ເປັນໝູ່ບ້ານທີ່ຕັ້ງໃນຫຸບເຂົາຄືເກົ່າ. ອັນນີ້ຈະເປັນ ເບື້ອງນັ້ນກໍຈະເປັນພູເຂົາໄດ໋ ເວລາເຂົາເຈົ້າເຂົ້າປ່າເຂົ້າດົງກະ ມັນໜ້າຈະບໍ່ໄກ. ຖ້າອັນມີຄົນຢູ່ທາງເທິງນີ້ຮ້ອງລົງມານີ້ ກໍຈະໄດ້ຍິນສຽງເດ້ທຸກຄົນ. ແຕ່ວ່າເຮົາທາງລຸ່ມຫັ້ນຮ້ອງຂຶ້ນໄປກະຈະໄດ້ຍິນສຽງຄືກັນ ຮ້ອງໄດ້. ແ ຕ່ວ່າມັນເປັນພູນະ. ອັນນີ້ກໍອີກພູເບື້ອງໜຶ່ງ ເວລາທີ່ເຂົາເຈົ້າເຂົ້າປ່າເຂົ້າດົງ ຫາຂອງທຳມະຊາດກໍມັນບໍ່ໄກ ໃກ້ໆນີ້ແຫຼະທຸກຄົນ. ແຕ່ວ່າສັດແຖວໃກ້ໆນີ້ໜ້າຈະບໍ່ຄ່ອຍມີ ເພາະວ່າສ່ວນຫຼາຍຊາວບ້ານເຂົາເຈົ້າໃຊ້ຊີວິດອີ່ຫຍັງຕ່າງໆ ກະເຂົ້າປ່າເຂົ້າດົງນີ້ແຫຼະ ບໍ່ວ່າໃສ່ກັບດັກອີ່ຫຍັງປະມານນີ້ແຫຼະທຸກຄົນ. ນີ້ໄດ໋. ແລະໃນການເຮັດເຮືອນຂອງເຂົາເຈົ້າ ຊາວບ້ານໃນເຂດນີ້ ກໍຄືເວົ້ານີ້ແຫຼະທຸກຄົນ ໃນກຸ່ມ ໃນເຂດນີ້ ເວລາເຂົາເຈົ້າຢາກເຮັດເຮືອນເຮັດຊານ ເຂົາເຈົ້າຕ້ອງຂຸດເປັນເດີ່ນໃຫ້ມັນພຽງແບບນີ້ນະ ໃຫ້ມັນພຽງດີທຸກຄົນ. ຖ້າບໍ່ກໍຕັ້ງເຮືອນບໍ່ໄດ້ໄດ໋. ອັນນີ້ເຂົາເຈົ້າຂຸດຖະຫຼົມ ມັນລາຍມືແຮງສົມຄວນໄດ໋. ນີ້ ຖ້າວ່າເຮົາຂຸດບໍ່ໄດ້ນີ້ນະ ເຂົາເຈົ້າຈະເຮັດແບບນີ້ ເບື້ອງນັ້ນກໍຈະຍາວ ເບື້ອງນີ້ກໍຈະສັ້ນ ແລ້ວເຂົາເຈົ້າກໍຈະຮອງດິນຫີນໃສ່. ສາເຫດທີ່ເຂົາເຈົ້າເຮັດແບບນີ້ ເນື່ອງຈາກວ່າຂຸດບໍ່ໄດ້ນະທຸກຄົນ ມີຫີນຫຼາຍ ກໍຈະເລີຍ ເຂົາເຈົ້າກໍແກ້ໄຂແບບນີ້ນະ. ໄດ້ອາຫານເນາະ ອາຫານອາຣອບ. ອີ່ຫຍັງອະ? ອີ່ຫຍັງ? ອໍ ອີ່ຫຍັງເນາະ ອີ່ຫຍັງນີ້? ເຂົ້າ. ອັນນີ້ຈະເປັນເຂົ້າຈ້າວທີ່ເຂົາຊື້ມາແຕ່ຫວຽດໄດ໋. ເອົາມາຕະຕະໄງດອກ ເອົາມາ ຢອນ ຢອນ. ອາໄກໄມເນາະ ເຊລະມາໄກໄມ ໄກຄື ບັນ ກັນບາດ ກັນບາດ ກອນບາດ ກອນບາດ. ໂອ້ ໄດ້ລູກສີ່ຄົນ ຜູ້ຊາຍສອງ ຜູ້ຍິງສອງ. ປ້າ ຕະມາຕະກະຢຽບໄມປໍ ມາຕະມາ ປໍອາເຣຊິງ ປໍອາເຣຊິງ. ໝູ່ບ້ານໃນເຮືອນຊານບ້ານຊ່ອງຂອງຄົນໃນເຂດຊົນນະບົດນີ້ ກໍຈະມັກເຂົາເຈົ້າຈະເຮັດອັນນີ້ ເປັນຜ້າແອມນະທຸກຄົນ. ອັນນີ້ຖ້າເປັນພາສາເຮົາເອີ້ນວ່າ ອາຫໍນະ ໄມ້ສອດ ສັບໆ ແລ້ວມາສານແບບນີ້ນະ. ໂອ້ ເອົາມາບົນໄວ້ບໍ່? ເອົາມາ ກິນເຂົ້າ ເອົາມາກລອງເກ ເອົາມາ ເອົາມາກລອງເກ ເອົາມາໄມ້ກລອງເກ ຮະ ເອົາມາໄມ້ກລອງເກ. ບໍ່ໄດ້ຍິນ ຫູໜວກ. ເລະມັນສັ່ງເອີຍ ເອົາມັນສັ່ງອະ ເອີຍ ດາເຮີຍ ເອົາມາໄມ້ກລອງເກ ຕຽວ ຕຽວ ນະໄມ້ອັດຕັນດາ ຍັນເນົາອັດຕັນດາ ນະອັນຫອມກັນ. ອໍ ເອົາມາອັນນີ້ເກ ໄມ້ ໄມ້ເອີຍ ໄງກ້ອຍນະ ໄງຍົນນະ ເອົາມາ ຍົນໄງບຸນຫອມໄມ້. ໂອ້ໂຫ ໄອ້ ເຂົາເຈົ້າເກັບຫີນແຕ່ເຊໂປນ ເພິ່ນຢາກເຮັດເຮືອນກໍ່ໄດ໋ນີ້. ເຂດໃນຊົນນະບົດນີ້ ຈະໄດ້ເຮືອນກໍ່ມັນຍາກເດ້ທຸກຄົນ ເນື່ອງຈາກວ່າອັນສາຍຫຍັງຕ່າງໆ ບໍ່ວ່າອັນປູນຊີມັງ ເຫຼັກ ອຸປະກອນມັນຍາກ ເວລານຳເຂົ້ານະ ເນື່ອງຈາກວ່າເສັ້ນທາງມັນຍາກເດ້. ໂອ້ ນີ້ເຂົາເຈົ້າໄປໄຮ່ໄປສວນແລ້ວໄດ໋ນີ້. ໂອ້ ເຮືອນໂຕມັນຫຼັງໃຫຍ່ນີ້ ຈະເປັນເຮືອນທີ່ເຂົາເຈົ້າຕ້ອນຮັບແຂກນະ ເມື່ອເວລາມີແຂກເຂົ້າບ້ານເຂົ້າເຮືອນ ເຂົາເຈົ້າຈະໃຫ້ນອນພັກນີ້. ເຮືອນນັ້ນກໍຈະເປັນເຮືອນເກົ່າ ແຕ່ກີ້ກໍຈະເປັນເຮືອນຕ້ອນຮັບແຂກ ແຕ່ເມື່ອເຂົາເຈົ້າໄດ້ເຮືອນຫຼັງໃໝ່ ເຂົາເຈົ້າກໍຈະເຮັດ ອັນນີ້ຈະເປັນເຮືອນຄົວນະ ເຮືອນຄົວເຮັດອາຫານການກິນອີ່ຫຍັງຕ່າງໆ ປະມານນີ້ນະ. ໂອ້ ບັນຍາກາດໃນມື້ນີ້ກໍເປັນບັນຍາກາດເຊົ້າໆເດີທຸກຄົນ ກະປະມານ 7 ໂມງ 8 ໂມງປະມານນັ້ນ. ໂອ້ໂຫ ອັນນີ້ຈະເປັນກາເຟມິກ ລາຄາໜ້າຈະແພງ ບໍ່ເທົ່າກາເຟກາຕິມໍ ຫຼືວ່າກາເຟກາງເດ້. ແຕ່ວ່າສ່ວນຫຼາຍສາເຫດທີ່ເຂົາເຈົ້າປູກກາເຟມິກຢູ່ໃນເຂດນີ້ ເນື່ອງຈາກວ່າກາເຟນັ້ນອາກາດມັນບໍ່ຄ່ອຍດີປານໃດ ກໍເລີຍ ອັນນີ້ເປັນກາເຟທີ່ເຂົາເຈົ້ານິຍົມປູກໃນເຂດນີ້ນະ. ແຕ່ວ່ານ້ອຍຄອບຄົວທີ່ມີກາເຟແບບນີ້ ຖ້າສ່ວນຫຼາຍກະຄົນທີ່ພໍ່ແມ່ເຮັດໄວ້ແຕ່ສະໄໝເດີມໆນະ ກະຖ້າວ່າບໍ່ທຳລາຍຖິ້ມກະຍັງມີຢູ່ ແຕ່ວ່າບາງຄົນກະບໍ່ມີນະ. ເອົາມາຕະ. ອໍ ເລະໂປ ເລະໂປຕິຕັນຫຼັງຫອຍເກ ງໍ ງໍອັດ ຢາ ຢາຕັນເຈົ້າ. ໂອ້ ນັ່ງປັນຈ້ອງເລີຍ. ຕະໄປ ຕະນາຕະໄປໃດ ຕະໄປໃດ ແຕ່ລະປີໄປໃດ ບ່ອນຕາເລະບ່ອນ. ກໍມັງເອຍຕະ ກໍມັງເອຍຕະ ແຕ່ຕ້ອງເອຍຕະ. ທຸກຄົນ ຊ່ວງນີ້ຊາວບ້ານເຂົາເຈົ້າເຂົ້າປ່າເຂົ້າດົງ ເຮັດໄຮ່ເຮັດສວນ ທັງໄຮ່ທັງສວນ ຢາກປູກເຂົ້າຫັ້ນນະ. ແຕ່ວ່າເຂົ້າກໍບໍ່ຄ່ອຍດີປານໃດນະ ບໍ່ຄ່ອຍດີປານໃດ ແຕ່ວ່າເນື່ອງຈາກວ່າເຮັດນາບໍ່ໄດ້. ບາງຄົນກໍມີ ບໍ່ແມ່ນວ່າບາງຄົນ ກໍຫຼາຍຄອບຄົວນະ ທີ່ວ່າກິນບໍ່ກຸ້ມ ທຸກຄົນ. ນີ້ ໜ້າຈະເປັນເດີ່ນໂຮງຮຽນ ໜ້າຈະເປັນໂຮງຮຽນ ແຕ່ວ່ານັກຮຽນກໍບໍ່ຄ່ອຍມີ. ຈຸດນີ້ເປັນຈຸດທີ່ເຂົາເຈົ້າຫຼິ້ນກິລາ ຍາມຕອນແລງ ເຮົາຈະໄດ້ເຫັນເດັກນ້ອຍເຂົາເຈົ້າມາຫຼິ້ນກິລາຢູ່ນີ້ນະທຸກຄົນ. ກະເດີ່ນກິລາໃນເຂດຊົນນະບົດກະປະມານນີ້ແຫຼະທຸກຄົນ. ນີ້ ເດີ່ນກິລາໄດ໋. ແຕ່ວ່າເພື່ອຈະໄດ້ກິລາມັນ ເພື່ອຈະໄດ້ອັນ ມີຜູ້ທີ່ເກັ່ງກິລາມັນບໍ່ງ່າຍນະທຸກຄົນ. ຕ້ອງອາໄສຄວາມອົດທົນ ເຂົາເຈົ້າພະຍາຍາມແບບນີ້. ເດີ່ນກິລາກະປະມານນີ້ແຫຼະ. ມັນເປັນຫຼຸມເປັນຂຸມນະ ເວລາຫຼິ້ນເຮົາກໍຕ້ອງຫຼິ້ນແບບລະມັດລະວັງໄດ໋. ບໍ່ຄືກິລາ ເດີ່ນກິລາໃນເມືອງເດ້ທຸກຄົນ. ອັນນີ້ເຂົາເຈົ້າຂຸດແລ້ວ ແຕ່ວ່າເມື່ອຝົນຕົກລົງມາກະມັນທຳລາຍອີກ ກະເປັນຫຼຸມເປັນຂຸມນີ້. ຖ້າເຮົາຫຼິ້ນກິລາເຮົາບໍ່ລະມັດລະວັງ ອາດຈະຂາຫັກແຂນຫັກແບບນັ້ນລະທຸກຄົນ. ອັນນີ້ຈະເປັນເຂົາປູກມັນຕົ້ນ ເຂົາອັນຢາກກິນເດ້ທຸກຄົນ. ເມື່ອເວລາເຂົ້າຂອງເຂົາເຈົ້າມັນໝົດແຫຼະນະ ແລະບໍ່ມີທາງ ບໍ່ມີເສັ້ນທາງທີ່ເຂົາເຈົ້າຫາເຂົ້າໄດ້ນະ ໄປທຳງານບໍ່ໄດ້ປະມານນັ້ນ. ເຂົາເຈົ້າກໍຈະຂຸດອັນນີ້ກິນແທນເປັນມັນຕົ້ນ ເປັນເຂົ້ານະ ນີ້ແຫຼະ. ແຕ່ວ່າສ່ວນຫຼາຍໃນເຂດນີ້ ເຂົາເຈົ້າຈະກິນມັນຕົ້ນນີ້ແຫຼະທຸກຄົນ ແທນເຂົ້າເດ້. ເຮືອນຂອງເຂົາເຈົ້າກໍຢູ່ລຸ່ມຫັ້ນ ເຂົາເຈົ້າຕັ້ງຕາມສາຍທາງໄປພຸ້ນ. ທາງໂຕນີ້ກັບມັນສຸດຮອດບ້ານພຸ້ນໄດ໋. ສະບາຍດີບັນຊວຍ. ບັນຊວຍ. ໃຜລະເຈົ້າຂອງເຮືອນຢູ່ນີ້? ໃຜລະເຈົ້າຂອງ? ນີ້ແຫຼະ ຂ້າພະເຈົ້ານີ້ເອງນີ້ແຫຼະ. ໂອ້ ນີ້ບໍ່ເຈົ້າຂອງເຮືອນ? ແມ່ນ. ແລະອັນນີ້ເດ້ ພວກອັນນີ້ເດ້? ມາແຕ່ໃສນີ້? ມາຊ່ອຍເພິ່ນ. ມາຊ່ອຍຜູ້ນີ້. ແມ່ນ. ມາແຕ່ໃສ? ໂອ້ ມາແຕ່ບ້ານພີນ ແຕ່ສະໝວຍພຸ້ນ. ໂອ້ ມາແຕ່ສະໝວຍພຸ້ນ. ອັນນີ້ມາແຕ່ແດນວິໄລ. ອັນນີ້ແຕ່ແດນວິໄລ. ແຕ່ສະຫວັນນະເຂດ. ໂອ້ ສະຫວັນນະເຂດ ແດນວິໄລເນາະ. ແມ່ນໆ. ອັນນີ້ກໍສະໝວຍ. ແມ່ນ ໆ. ສາລະວັນ. ອັນນີ້ເດ້ ນີ້ ຄືກັນ ອັນນີ້ບ້ານພີນຄືກັນ. ເອີ ມາຊ່ວຍເພິ່ນເດ້. ໂອ້ ໂອ້ ເພິ່ນຂໍແຮງງານ ມາຊ່ວຍ. ເອີ ມາຊ່ວຍເອົາຊື່ໆບໍ່ ຫຼືວ່າອັນນັ້ນເພິ່ນຈ້າງ? ບໍ່ ມາຊ່ວຍຊື່ ໆ. ມາຊ່ວຍຊື່ໆເນາະ. ໂດຍ ແມ່ນ. ໂອ້ ເປັນອ້າຍນ້ອງກັນບໍ່ ຫຼືວ່າແນວໃດ? ແມ່ນໆ ເປັນອ້າຍນ້ອງກັນ. ໂອ້ ຈັກມື້ແລ້ວມາຊ່ວຍ? ທິດໜຶ່ງແລ້ວ. ທິດໜຶ່ງແລ້ວ. ອາທິດໜຶ່ງແລ້ວ. ໂອ້ ເອົາເບິ່ງທຸກຄົນ. ທິດໜຶ່ງເຕັມໆ. ໂອ້ຍ ຊ່ວຍເຕັມ. ມີຄ່າແຮງຢູ່ບໍ່? ມີຄ່າແຮງຢູ່ບໍ່? ຄ່າແຮງ. ເອີ ກິນປາແຕ່ລະມື້. ກິນປາແຕ່ລະມື້. ເພິ່ນຊື້ນ້ຳຫວານ. ແຮງຄ່ານ້ຳຫວານ. ຄ່າແຮງມີແຕ່ນ້ຳຫວານ ເຮັດໃຫ້ມັນເບົາຫວານເດ້. ທຸກຄົນ ເອົາໄປສຳພາດນຳເຈົ້າຂອງເຮືອນກ່ອນ. ເອົາ ມາຊວນ ຊວນ ຊວນ. ເທົ່າໃດລະມູນຄ່າເຮັດເຮືອນນີ້? ເຮັດແລ້ວສ່ຳນີ້ນີ້ບໍ່? ເອີ ເບິດປະມານ 35 ລ້ານ. 35 ລ້ານ. ໂດຍ ບໍ່ລວມຄ່າອັນນັ້ນ ປູນ ຄ່າໄມ້ເດ້ ມີແຕ່ຄ່າສ້າງຢ່າງດຽວ. ຄ່າສ້າງຢ່າງດຽວ 35 ລ້ານ. ແມ່ນ. ແຕ່ວ່າຄ່າປູນ ຄ່າກະເບື້ອງອີ່ຫຍັງທຸກຢ່າງນີ້ ຍັງບໍ່ໄລ່. ເທົ່າໃດ? ປະມານ ລວມປະມານເປັນຮ້ອຍພຸ້ນແຫຼະ. ລວມເລີຍກັບຄ່າສ້າງຫັ້ນ. ເພາະວ່າສັງກະສີນີ້ແມັດໜຶ່ງ 130,000 30,000 ດົງ. ຈັກແມັດລະລວມຫັ້ນ? ໂອ້ ສັງກະສີຊື້ 200 ກວ່າແມັດເທົ່ານັ້ນ. ໂອ້ ສະແດງວ່າ 200 ກວ່າແມັດ ນີ້ ລົດເຂົາເຈົ້າເອງກໍ 4 ລ້ານປາຍ ເຂົາເຈົ້າຖ້ຽວໜຶ່ງ ພໍດີສອງຖ້ຽວກໍ 9 ລ້ານ ເຂົາມາສົ່ງ. ໂອ້ ສະແດງວ່າມູນຄ່າລວມທັງສ້າງທັງອັນອຸປະກອນນີ້ກໍປະມານນະ 100 ກວ່າລ້ານບໍ່? ແມ່ນ. ໂອ້ ໂອ້ ຄືວ່າໄດ້ເງິນຫຼາຍເນາະ. ໄປຫາຮັບຈ້າງເຂົາ. ໄປຮັບຈ້າງ? ໂດຍ. ໄປຮັບຈ້າງຢູ່ໃສລະ? ວ່າເວລາວ່າງໆນີ້ໄປຫາຮັບຈ້າງຢູ່ຫວຽດນາມພຸ້ນແຫຼະ. ໂອ້ ໄດ້ເງິນເດືອນດີ. ໂອ້ ຢູ່ຫວຽດນາມໄດ້ເງິນເດືອນດີເນາະ. ໂດຍ. ເອີ ເດືອນເທົ່າໃດ? ເງິນເດືອນແລ້ວແຕ່ ຖ້າວ່າມີງານເຮັດຫຼາຍແຕ່ລະມື້ຫັ້ນນະ ເພາະວ່າແຕ່ລະເດືອນເຂົາຄິດວ່າເປັນເດືອນນີ້ ເດືອນໜຶ່ງປະມານ 10 ປາຍກວ່າລ້ານ. ໂອ້ 10 ປາຍກວ່າລ້ານເນາະ. ໂດຍ. ແຕ່ວ່າຢູ່ລາວເຮົາເດ້ ປະມານ ບໍ່ເຄີຍເຮັດບໍ່? ບໍ່ ບໍ່ເຄີຍໄດ້ໄປ. ມີແຕ່ວ່າໄປເຮັດ ໄປຢູ່ແຕ່ກ່ອນ ແຕ່ວ່າເງິນເດືອນມັນກໍຢາກຖືກແດ່ໜ້ອຍໜຶ່ງ ກໍເລີຍບໍ່ຢາກໄປ. ແຕ່ວ່າຢູ່ຫວຽດມັນເງິນເດືອນແບບວ່າຫຼາຍກວ່າແດ່ເນາະ. ແມ່ນ ຄຸ້ມຄ່າ ຄຸ້ມຄ່າແຮງງານຂອງເຮົາທີ່ເຮົາສະຫຼະເນາະ. ໂດຍ ເຄີຍໄປເຮັດວຽກກັນມັນຢູ່ແຂວງໃດ ຢູ່ຫວຽດ? ຢູ່ດານັງ. ຢູ່ດານັງ. ເປັນໂຮງງານເຂົາເຈົ້າເຮັດເປັນໂຮງເຮັດຫົວອາຫານຫັ້ນນະ ເຂົາບົດປາ ຕິດກັບທະເລ. ໂອ້ ດານັງຕິດທະເລບໍ່? ແມ່ນໆ. ມ່ວນບໍ່ຢູ່ດານັງຫັ້ນ? ໂອ້ ມ່ວນຢູ່. ໂອ້ ເອົາ ດຽວນີ້ຫັ້ນມີເປົ້າໝາຍຢາກໄປຕໍ່ອີກບໍ່? ຍັງວ່າຢູ່ ເດືອນ 6 ນີ້ຖ້າວ່າງໆກໍວ່າຊິໄປຫັ້ນແຫຼະ. ໂອ້ ເດືອນ 6 ປາໂທ້ ສະແດງເຫັນຫຼາຍເນາະ. ດິນບລັອກນີ້ຫັ້ນບໍ່ໄດ້ຊື້ເລີຍເນາະ ມີແຕ່ຕີເອົາເອງເນາະ. ແມ່ນໆ. ໂອ້ ຊື້ແຕ່ໂຮງ ຊື້ແຕ່ໂຮງ. ເອົາ ໂຮງຫັ້ນຊື້ເທົ່າໃດອັນນີ້? ອັນນີ້ຊື້ເທົ່າໃດນີ້? ໂຮງນີ້ໜ່ວຍໜຶ່ງ 1,450,000 ກີບ. 1,450,000 ກີບ. ແມ່ນ. ໂອ້ໂຫ ທຸກຄົນ ເອົາ ທຸກຄົນ ຖ້າອັນນັ້ນນະ ປະມານຈັກພັນລະ ອັນຈຶ່ງວ່າສຳເລັດອັນນີ້? ຖ້າສົມມຸດວ່າເຮົາຕີດິນບລັອກປະມານຈັກພັນ? ຊື້ປູນມາ 60 ເປົ້າ ແຕ່ວ່າຢາກຕີນີ້ປະມານ 3,000. 3,000 ນັ້ນບໍ່? ແມ່ນ. ເປົ້າໜຶ່ງອັນຈັກກ້ອນລະ ອັນເປົ້າໜຶ່ງ? ເປົ້າໜຶ່ງຖືກຢູ່ 50 ກ້ອນ. 50 ກ້ອນ ສະແດງວ່າ 60 ເປົ້າກະ 3,000. 3,000 ເນາະ. ໂດຍ. ກະສຳເລັດເລີຍບໍ່? ໂອ້ ເອົາ ທຸກຄົນ ອັນນີ້ໄດ໋ ກ່ອນທີ່ຈະໄດ້ເຮືອນຫຼັງກໍ່ແບບນີ້ຢູ່ເຂດຊົນນະບົດມັນບໍ່ງ່າຍເດ້ທຸກຄົນ ນັບແຕ່ຊື້ອຸປະກອນ ກະຄ່າເຂົາເຈົ້າໄປສົ່ງກະແພງເນາະ ແພງເຕີບເພື່ອຈະຮອດນີ້ໄດ້. ແຕ່ວ່າບາງເທື່ອເຮົາຊື້ຍາມທີ່ລົດໄປບໍ່ໄດ້ ກະເຮົາກໍຕ້ອງຂົນເອົາແຕ່ພຸ້ນ ແຕ່ທາງຍ່າງພຸ້ນໄດ໋. ແຕ່ນີ້ໄປຫາທາງຍ່າງຈັກກິໂລ? ແຕ່ນີ້ຮອດທາງຍ່າງບໍ່ ປະມານ 3 ໂລໄດ້ບໍ່ 3 ກິໂລ. ຕ້ອງ 5 ກິໂລ. 5 ກິໂລ ແມ່ນ ປະມານ 5 ກິໂລ. ປະມານ 5 ກິໂລ. ໂດຍ. ໂອ້ ແຕ່ວ່າລົດໃຫຍ່ເຂົ້າໄດ້ບໍ່? ລົດໃຫຍ່ເຂົ້າໄດ້ບໍ່ຢູ່ນີ້ຫັ້ນ? ຍາມແລ້ງນີ້ເຂົ້າໄດ້ຢູ່ ແຕ່ວ່າຍາມຝົນນີ້ໄປບໍ່ໄດ້ ລົດໃຫຍ່ນະ. ໂອ້ ມີແຕ່ເອົາລົດຈັກແກ່ເອົາ. ໂອ້ ແນວນັ້ນເນາະ. ໂດຍ. ໂອ້ ໂອ້ ສະແດງວ່າທ່ານຊື້ຍາມຝົນນີ້ ເຮົາກໍຕ້ອງເສຍແຮງອີກເນາະ. ແມ່ນໆ. ມາແກ່ແຕ່ພຸ້ນຮອດນີ້. ໂອ້ ເສັ້ນທາງນີ້ແຫຼະທຸກຄົນ ອັນນີ້ຈະເປັນເສັ້ນທາງທີ່ອອກໄປສູ່ຫວຽດນາມ ຫຼືໄປຂຶ້ນເມືອງສະໝວຍ ກໍເປັນເສັ້ນທາງອັນນີ້ໄດ໋. ເປັນເສັ້ນທາງໃນຊົນນະບົດນີ້ກໍຈະເປັນເສັ້ນທາງຍາກນະທຸກຄົນ. ຖ້າຍາມແລ້ງນີ້ກໍໂອເຄໄປໄດ້ຢູ່ ແຕ່ວ່າຖ້າຍາມຝົນຕົກນີ້ ເສັ້ນທາງກໍມັນຂີ້ຕົມ ປຽກ ມື່ນ ກໍໄປບໍ່ໄດ້ນະ. ຖ້າເຮົາເຮັດເຮືອນແບບນີ້ ກ່ອນທີ່ຈະໄດ້ ມັນບໍ່ງ່າຍ. ເພື່ອຈະໄດ້ອຸປະກອນອີ່ຫຍັງຕ່າງໆ ກໍຕ້ອງເສຍເງິນຫຼາຍສິ່ງຫຼາຍຢ່າງ ກໍຄືແບບນີ້ນະທຸກຄົນ. ກ່ອນທີ່ຈະໄດ້ດິນບລັອກນີ້ ເຂົາເຈົ້າຈະບໍ່ໄດ້ຊື້ ແຕ່ເຂົາເຈົ້າເຮັດເອງ ຊື້ແຕ່ປູນ. ສາເຫດທີ່ເຂົາເຈົ້າບໍ່ຊື້ ອັນໜຶ່ງ ກະວ່າລາຄາມັນແພງແດ່ ອັນທີສອງ ເຂົາເຈົ້າກະມີຊາຍຂອງເຂົາເຈົ້າເອງ ແລະ ຕີແມ່ນສະດວກສະບາຍໄດ໋. ເອົາທຸກຄົນ ນີ້ແຫຼະ. ແຕ່ວ່າເງິນທີ່ຫາມາໄດ້ກໍຄື ບາງຄົນກະເຂົາເຈົ້າເອົາມາຮັບຈ້າງ ກໍຄືເພິ່ນນີ້ກະເພິ່ນໄປຮັບຈ້າງ ແລະ ໄດ້ເງິນຈາກຮັບຈ້າງກະເຮັດເຮືອນ. ຈັກເດືອນລະໄປຮັບຈ້າງຢູ່ຫວຽດນາມ? ໂອ້ຍ ເວົ້າສະຫຼຸບແລ້ວນີ້ເປັນປີແລ້ວເດ້. ເປັນປີປະ? ປີໜຶ່ງໄປປະມານ 3-4 ເດືອນກໍກັບມາ. ໂອ້ ແລ້ວກໍປີຕໍ່ໄປແລ້ວກໍໄປອີກ. ໂອ້ ໂອ້ ແນວນັ້ນເນາະ. ແລ້ວກໍຮວບເງິນໄວ້ເພື່ອໄດ້ເຮັດ ໄດ້ສ້າງຄອບຄົວ. ໂອ້ ສ້າງເຮືອນ ສ້າງຄອບຄົວແດ່ ແລະ ສ້າງເຮືອນແດ່ເນາະ. ແມ່ນ. ອໍ ດຽວນີ້ກໍສ້າງຄອບຄົວແລ້ວບໍ່ ຫຼືວ່າໂສດ? ຮຽບຮ້ອຍ ຮຽບຮ້ອຍ. ໂອ້ ຮຽບຮ້ອຍ ຮຽບຮ້ອຍ. ເຖົ້າປານນີ້ຍັງບໍ່ມີ ບໍ່ໄດ້ແລ້ວ. ໄດ້ລູກຈັກຄົນລະ? ສອງຄົນແລ້ວເດ້. ຜູ້ຊາຍຄົນໜຶ່ງ ແລ້ວກໍຜູ້ຍິງຄົນໜຶ່ງ. ເອົາ ເອົາ ຂອງແທ້ ເອົາ ຂອບໃຈ ຂອບໃຈ. ນີ້ແຫຼະທຸກຄົນ ເວລາເຮົາເຂົ້າໄປໃນຊົນນະບົດນີ້ ເຂົາເຈົ້າຫັ້ນໃຈດີອີ່ຫຼີເດ້ ຍື່ນອາຫານການກິນ ຫຼືວ່ານ້ຳຫວອກນ້ຳຫວານນີ້ ເຮົາບໍ່ໄດ້ຊື້ເດ້ ບໍ່ແມ່ນເຮົາໄປໃນເມືອງນີ້ ຮຽບຮ້ອຍ 15,000 ບາງຮ້ານກໍ 20,000 ນີ້ກໍເຮົາກິນຟຣີຊື່ໆເລີຍນີ້. ອັນນີ້ຈະເປັນຄ່າແຮງຂອງພວກຊ່າງເດ້ນີ້ ພວກຊ່າງ. ຄ່າແຮງງານ ຊ່າງກໍຊ່າງແຕ່ສະຫວັນພຸ້ນເດ້. ຊ່າງແຕ່ສະຫວັນ ລວມມິດ. ເອົາ ທຸກຄົນ ສຳລັບຄລິບໝູ່ບ້ານໂຊນນີ້ ຈະເປັນໂຊນທີສາມນະ ຫຼືວ່າກຸ່ມທີສາມ ກໍປະມານນີ້ແຫຼະທຸກຄົນ. ອັນນີ້ຈະເປັນກຸ່ມໜຶ່ງ ເປັນກຸ່ມເຊື້ອສາຍໜຶ່ງນະ ແລະ ຮີດຄອງປະເພນີກະຮ່ວມກັນ ແຕ່ວ່າສ່ວນຫຼາຍເຂົາເຈົ້າຈະຖືສາສະໜາຜີໄດ໋. ຜີເວລາເຈັບໄຂ້ໄດ້ປ່ວຍ ເຂົາເຈົ້າເຂົ້າໂຮງໝໍແດ່ ຫຼືວ່າເປັນຫຼັກກໍຄືເຂົາເຈົ້າແກ້ຮີດແບບນັ້ນນະ. ແລະ ໝູ່ບ້ານນີ້ເປັນໝູ່ບ້ານທີ່ບໍ່ມີໄຟຟ້າເດ້ ທີ່ຫ່າງຈາກຕົວເມືອງຫຼາຍພໍສົມຄວນ ເປັນໝູ່ບ້ານລຶກລັບວ່າຊັ້ນ. ທີ່ບໍ່ຮູ້ວ່າຊົນນະບົດໃນເມືອງເປັນແນວໃດ ໂດຍສະເພາະກໍເປັນຜູ້ເຖົ້າຜູ້ແກ່ນະ ແຕ່ວ່າຄົນໜຸ່ມຄົນສາວເຂົາເຈົ້າເຄີຍອອກນອກ ກໍຈະໄດ້ຮູ້ຢູ່ວ່າດຳເນີນຊີວິດຂອງເຂົາເຈົ້າເປັນແນວໃດ. ແຕ່ສຳລັບຄົນເຖົ້າຄົນແກ່ສະໄໝແຕ່ກີ້ທີ່ເຂົາຍັງມີຊີວິດຢູ່ ເຂົາເຈົ້າກໍບໍ່ເຫັນເລີຍການດຳເນີນຊີວິດຂອງຄົນໃນໝອກໃນເມືອງເປັນແນວໃດນະທຸກຄົນ. ແລະ ໝູ່ບ້ານນີ້ໃນການດຳເນີນຊີວິດເຮັດວຽກຂອງເຂົາເຈົ້າກໍຄືເຂົາເຈົ້າເຮັດສວນມັນ ສ່ວນຫຼາຍນະ ກະສ່ວນຫຼາຍກໍຈະເປັນສວນມັນທີ່ເພິ່ນຢາກຂາຍ ຫຼືວ່າມັນທີ່ເຂົາເຈົ້າປູກໄວ້ກິນນະ ຢູ່ໃນເຂດນີ້ໄດ໋ ເພາະວ່າເຂົ້າກໍບໍ່ຄ່ອຍມີປານໃດ. ໂອເຄທຸກຄົນ ສຳລັບຄລິບນີ້ເຮົາກໍຢາກຂໍຈົບສ່ຳນີ້ແຫຼະທຸກຄົນ. ຂໍໃຫ້ທຸກຄົນມີສຸຂະພາບເຂັ້ມແຂງ ລ່ຳລວຍນະ ທີ່ໄດ້ຮັບຊົມຄລິບນີ້ນະ. ລາກ່ອນ ໄປເຈີ EP ຕໍ່ໄປ ບາຍບາຍທຸກຄົນ.